ຫ່າງຄົນລະປີບໍ່ ຫຼືວ່າຫ່າງກັນຈັກປີອ້າຍ? 2 ປີ. 2 ປີ ແຕ່ວ່າຊິສ່ຳກັນແຫຼະ ແກ້ວຕາ. ໄວ້ໄດ້ນາງເອີຍ ນ້ອງໃຫຍ່ຖ້ວມຫົວໄດ້ຈັກໜ້ອຍຫັ້ນນະ ທຸກຫາໜໍ່ໄມ້ຫຼາຍເນາະ. ໄດ້ຫຍັງຈະກິນມື້ນີ້? ບໍ່ໄດ້ກິນຫຍັງ ກິນແກງໜໍ່ໄມ້ ກິນແກງໜໍ່ໄມ້. ກິນແກງໜໍ່ໄມ້ອີກແລ້ວ. ໜໍ່ໄມ້ນີ້ຄືຂາປະຈຳເລີຍນະເນາະ. ໂດຍ. ເວົ້າງ່າຍໆວ່າແຕ່ລະມື້ນີ້ຂາປະຈຳນີ້ຄືໜໍ່ ເຈົ້າ. ກິນແກງໜໍ່ໄມ້ກັບເຂົ້າເຈົ້າ ຫຸງເຂົ້າເຈົ້າ. ໂດຍ. ເຂົ້າຫວຽດທັງ ຫຼາຍ. ໂດຍ. ວ່າເພິ່ນວ່າຍາມນີ້ກໍບໍ່ແມ່ນແຕ່ເຮົາຫາຜູ້ດຽວເນາະ ໜໍ່ໄມ້ກໍໄດ້ ຫຼາຍຄົນຫາ ຫຼາຍຄົນຫາ ແລ້ວບັດນີ້ແຫຼະ ມັນນັ້ນວ່າ ເອົາໄປຂາຍກໍບໍ່ແມ່ນຊິໄດ້ເປັນລາຄາເດ້ພີ່ນ້ອງເອີຍ ຖືກໆຊະລະ. ບາງຄົນເຂົາເຈົ້າບໍ່ຮູ້ຈັກ ແຮ່ງຄັກຕໍ່ເຮົາຕໍ່ແລ້ວຕໍ່ອີກຢູ່. ຫາກຍາກເດ້ ນ້ຳຫຼາຍ ນ້ຳຖ້ວມໝົດກໍໄຜ່ຫັ້ນ. ຕອນນີ້ນະຄືນ້ຳຝົນຕົກມາແລ້ວນ້ຳຖ້ວມ. ໂດຍ. ບ້ານວັງຄູນນີ້ເຄີຍບໍ່ ແບບວ່ານ້ຳຍື່ງຂຶ້ນມາຖ້ວມຮອດບ້ານນີ້? ກົ້ມສ່ອງເບິ່ງ ນຶກວ່າເພິ່ນມຸງໄວ້ໃຫ້ໝູໃຫ້ງົວນອນ ພີ່ນ້ອງເອີຍ ບໍ່ແມ່ນເນາະ ພີ່ນ້ອງເນາະ. ສົງໄສອັນວ່າໝ່ອງເຂົາເຈົ້າຕາກໜໍ່ໄມ້ ສົງໄສ ພີ່ນ້ອງເອີຍເນາະ. ເພາະວ່າມັນມີອີ່ຫຍັງເນາະ ອັນເພິ່ນເອີ້ນວ່າຕຽງບໍ່ ໄວ້ຕາກໜໍ່ໄມ້ ແລ້ວເພິ່ນສຸມໄຟໃສ່ເຮັດໜໍ່ໄມ້ແຫ້ງຫັ້ນນະ ພີ່ນ້ອງເນາະ. ໄວ້ຂາຍໃຫ້ຫວຽດ ຫຼືວ່າແນວໃດບຸນັ້ນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເປີດຄລິບມາມື້ນີ້ກໍຢູ່ບ້ານວັງຄູນເນາະ ພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ຄ່ອຍຄ່ຳລົງແລງ ມື້ນີ້ກໍໄດ້ມາຢ້ຽມມາຢາມເພິ່ນເນາະ ພີ່ນ້ອງເນາະ. ພໍດີວ່າມານີ້ແຫຼະ ພີ່ນ້ອງເອີຍ ມາຢ້ຽມມາຢາມຄອບຄົວເຮືອນຊານອີ່ຫຼ້ານ້ອງແກ້ວຕາ ພີ່ນ້ອງເນາະ. ລຸງເຄີຍເຈາະນ້ຳເຈາະໃນໃຫ້ອີ່ຫຼ້າເພິ່ນຕອນນັ້ນ ພີ່ນ້ອງເນາະ. ບໍ່ຮູ້ວ່ານ້ຳໃນໃຊ້ຍັງໄດ້ຢູ່ບໍ່ ພີ່ນ້ອງເອີຍ. ມື້ນີ້ກໍແວະວຽນເຂົ້າມາ ພີ່ນ້ອງເນາະ ກໍເລີຍວ່າຊິເຂົ້າໄປຖາມເບິ່ງວ່າເຮືອນຊານບ້ານນ້ອງ ອັນຊ່ອງນ້ອງເພິ່ນ ແລ້ວກະທາງອາການຂອງພໍ່ເພິ່ນອັນບໍ່ສະບາຍ. ຕອນນັ້ນລຸງກໍຊື້ຮາກໄມ້ນຳພໍ່ເຖົ້າຂອງນ້ອງປາມາໃຫ້ທາງອ້າຍເພິ່ນກິນ ບໍ່ຮູ້ວ່າເຊົາຍັງເນາະ ພີ່ນ້ອງເນາະ. ໂດຍ ຈັ່ງໃດກະກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກັນນີ້ແຫຼະ ພີ່ນ້ອງເນາະ ທ່າມກາງບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ກໍໄດ້. ມື້ເຊົ້ານີ້ ພີ່ນ້ອງເນາະ ຕົກຈົນວ່າໄປໃສມາໃສບໍ່ເປັນເລີຍ ມື້ເຊົ້ານີ້ຝົນຕົກແຮງອີ່ຫຼີ ພີ່ນ້ອງເອີຍ. ມື້ເຊົ້າຍອມຮັບຢູ່ວ່າຊ່ວງນີ້ ໂອ້ຍ ພາຍຸເຂົ້າ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຫຼິ້ນນຳນ້ອງນຳອ້າຍເພິ່ນກ່ອນ ພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ມາແຕ່ດົນແລ້ວ ມາຊຸດກ່ອນຫັ້ນກະມາເຮືອນຂອງສາວສັດແມ່ລູກສີ່ເນາະ ພີ່ນ້ອງເນາະ ກໍເລີຍບໍ່ໄດ້ມາຢ້ຽມມາຢາມ. ພໍດີວ່າມີໂອກາດແວະມາມື້ນີ້ ກໍເລີຍເຂົ້າມາເບິ່ງທາງນີ້ແດ່ ພີ່ນ້ອງເນາະ. ນີ້ເດ້ ລຸງກໍນຶກວ່າລາວເຮັດຄອກງົວ ບໍ່ແມ່ນ. ອັນນີ້ຄືຊິໄວ້ຕາກໜໍ່ໄມ້ ເບິ່ງນີ້. ປາໂທ້ ມາປີນີ້ກໍຍັງຄືເກົ່າຢູ່ ຍັງບໍ່ທັນໄດ້ເຮັດໃໝ່ຢູ່ ເຮືອນລາວກໍໄດ້. ມື້ໃດຊິໄດ້ເຮືອນໃໝ່ນຳເຂົາ ອັນນ້ອງແກ້ວຕານີ້ ບໍ່ມີເຮືອນໃໝ່ຢູ່ນຳໝູ່ບໍ່ເນາະ? ຢູ່ເຮືອນຢູ່ບຸນີ້? ເອົາ ສະບາຍດີເດີ. ຂໍອະນຸຍາດຂຶ້ນເຮືອນແດ່ເດີເອື້ອຍ. ໂດຍ ໂດຍ. ຮະ? ມັນປຽກໝົດແລ້ວ. ໂອ້ ມາປີນີ້ແຮງໜັກກວ່າປີກາຍເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ. ໂອ້ຍ ຊິເປັນສາວຮຽນຢູ່ ປໍ ໃດແລ້ວປີນີ້? ປໍ 4. ປໍ 4. ໂອ້ ອອນຕາ ເຄີຍລົ້ມຢູ່ບໍ່ລາງ? ເຄີຍລົ້ມ. ລອດຢູ່ບໍ່ລູກ? ລອດຕະຫຼອດບໍ່? ແມ່ກໍ ເອື້ອຍກໍຍັງລົ້ມຢູ່. ໂດຍ ໂດຍ. ເປັນໃດອາການເຈົ້າຕັ້ງແຕ່ກີ້ມາ ດີຂຶ້ນຢູ່ບໍ່ອ້າຍ? ກໍໄຄໆແດ່. ອັນແຕ່ກິນຮາກໄມ້ແຕ່ກີ້ມາແລ້ວໄຄຂຶ້ນຢູ່ບໍ່? ໂດຍ. ໄຄຂຶ້ນຫຼາຍຢູ່ເນາະ. ໝາຍຄວາມວ່າມື້ເຊົ້ານີ້ບໍ່ມີໝ່ອງຢູ່ເລີຍນີ້ເນາະ. ໂດຍ. ໂອ້ຍ ເບິ່ງມຸງເອົາແດ່ມຸງ. ເບິ່ງເຕົງນ້ຳເຕັມນ້ຳໝົດແລ້ວນັ້ນ. ໂດຍ ຍ້ອຍຍາມຍ່າງ ຍາມຍ່າງລົງແລ້ວມື້ເຊົ້ານີ້ເນາະ. ໂດຍ ແຮງປານຫຍັງແລ້ວນີ້? ອັນນີ້ນີ້ຕິດກັບຜູ້ນີ້ບໍ່? ໂດຍ. ໃຫຍ່ໄວເດ້ເນາະ ເປັນສາວບໍ່ໄດ້ແຕ່ລະຄົນ. ຕອນນີ້ຮຽນໜັງສືຢູ່ບໍ່ລະ? ຍັງ. ບໍ່ໄດ້ຮຽນ. ຮຽນມັນໄກ ບໍ່ມີອັນລົດລາງໄປນຳ. ໄກ. ແກ້ວຕາຍັງເຂົ້າໂຮງຮຽນຢູ່? ເຂົ້າ. ປ.4 ຮຽນຢູ່ນີ້ບໍ່? ບ້ານໂພນມ່ວງ. ເອົາ ເຮັດຫຍັງຊຸມື້ນີ້ ເຮັດຫຍັງຢູ່? ເຮັດໜໍ່ໄມ້ແຫ້ງ. ເຮັດໜໍ່ໄມ້ແຫ້ງ. ເຮັດໜໍ່ໄມ້ແຫ້ງນີ້ວ່າໄປຂາຍໃຫ້ຫວຽດບໍ່ເອື້ອຍ ຫຼືວ່າຂາຍໃຜ? ໂດຍ ຂາຍໃຫ້ຫວຽດ. ເຂົາຊື້ໂລເທົ່າໃດ? ໂລ 70. ໂລ 70 ພັນ. ໂດຍ. ແຕ່ວ່າຕ້ອງໃຫ້ມັນແຫ້ງຄັກແມ່ນ ຄັກແມ່ນບໍ່? ໂດຍ. ເຂົາຈັ່ງຊື້. ໂດຍ. ເດືອນໜຶ່ງນີ້ໄດ້ຈັກໂລ ຄິດວ່າປະມານຫັ້ນນະ? ກໍໄດ້ 3 ໂລ 4 ໂລກໍຂາຍ. ເຮົາໂຮມໄວ້ເປັນເດືອນຊິໄດ້ຢູ່ປະມານ 10 ປາຍໂລ. ຄັນອັນນີ້ມັນບໍ່ຮອດເດ້ ບັດເຮົາຈະໂຮມໄວ້ມັນຫຼາຍ ຈະບໍ່ມີເຂົ້າກິນຫັ້ນນະ. ບັດ 2-3 ໂລກໍຂາຍເທື່ອໜຶ່ງ. ເວົ້າງ່າຍວ່າ ເຮົາເຮັດແຫ້ງໄວ້ແລ້ວ ແລ້ວມັນບໍ່ພໍຊິໄດ້ຮອດແບບ 10 ປາຍໂລ ບໍ່ຮອດແບບ 20 ໂລຊີ້ເນາະ. ແມ່ນ. ສ່ວນຫຼາຍມັນມີແຕ່ໄດ້ແຄ່ 3 ໂລ 4 ໂລ. ໂດຍ. ກໍຂາຍ. ໂດຍ. ບໍ່ໄດ້ມາແຕ່ເຫິງ ນ້ຳຍັງໃຊ້ໄດ້ບໍ່ເອື້ອຍ? ໃຊ້ໄດ້ບໍ່ນ້ຳ? ໂດຍ ໃຊ້ໄດ້ຢູ່. ນຶກວ່າອັນນີ້ຍັງໃຊ້ໄດ້ຢູ່ເນາະ. ຊ່ວງໜຶ່ງອັນວ່າທີ່ວ່າເຂົາເຈົ້າເຈາະນ້ຳ ມັນວ່າເຮືອນອັນນັ້ນນ່ະ ມັນບໍ່ໄດ້ບົກບໍ່ທາງນີ້? ບໍ່. ບໍ່. ອໍ ທາງ ໃຊ້ຄືເກົ່າ. ທາງເຮືອນອັນວ່າຊາວສັ້ນບັດບົກຕອນນັ້ນເນາະ. ແມ່ນແຫຼະ. ໄປຫາໜໍ່ໄມ້ຢູ່ບໍ່ເຮີ້ຍ ຕົກກະດາ? ຫາ. ໄປຫາຢູ່. ໂດຍ. ຍັງໄປຫາຄືເກົ່າຢູ່ຫວາ? ໄປຫາແມ່ ໄປຫາໜໍ່ໄມ້. ອີຫຼ້າກໍໄປບໍ່ລູກ? ໄປ. ຜູ້ນີ້ຊື່ຫຍັງເກາະ? ດາລິງ. ດາລິງ. ດາລິງເນາະ. ອັນນັ້ນແກ້ວຕາ ແລ້ວກະນ້ອງພິມ. ໂດຍ. ຜູ້ໃຫຍ່ ລູກສາວໃຫຍ່ລາວ. ບໍ່ໄດ້ເຮັດໄຮ່ເຮັດຫຍັງບໍ່? ບໍ່ ບໍ່ມີດິນເຮັດ. ບໍ່ມີດິນ ດິນ ດິນເຂົາ. ຂະໜາດຢູ່ນີ້ກໍບໍ່ມີດິນເຂົາ. ໂອ້ຍ ເຂົາ ອັນນີ້ນີ້ດິນໃຜນີ້ນະ? ອັນນີ້ເຮືອນຕົວອັນນີ້ເດ້. ອັນນີ້ບໍ່ແມ່ນດິນອ້າຍບໍ່? ບໍ່ແມ່ນ. ອັນນີ້ເພິ່ນອາໄສເພິ່ນຢູ່. ໂດຍ. ຢູ່ກໍຢູ່ໄປແນວນີ້ແລ້ວ ເຮັດແບບອັນຫູໜວກຕາບອດແລ້ວ ດິນເຂົາເນາະ ເວລາ ເວົ້າງ່າຍໆກໍຄືສົມມຸດວ່າມື້ໜ້າຫ້າຫົກມາ ສົມມຸດເພິ່ນຢາກຂາຍນີ້ ເພິ່ນຂາຍແລ້ວ ເພິ່ນໃຫ້ຍ້າຍອອກ ເຮົາຕ້ອງອອກບໍ່? ໂດຍ ແມ່ນແຫຼະ. ໝາຍຄວາມວ່າຊິປຸກເຮືອນງາມກໍປຸກບໍ່ໄດ້ຕິນີ້ນະ? ກໍປຸກບໍ່ໄດ້ນະ ແຕ່ບໍ່ໄດ້ຂໍ ຄັນຂໍກໍສົມມຸດວ່າເຈົ້າຂອງດິນອະນຸຍາດເຮັດ ກໍບາງທີກໍໄດ້ເຮັດ. ມັນບໍ່ໄດ້ນະ ເຮົາວ່າຂໍນີ້ບໍ່ມີດອກ ເນຍ ສະໄໝນີ້ນະຍາກຢູ່. ຂໍກໍຂໍໄປເປັນເງິນເປັນຄຳຫັ້ນແຫຼະ ບັດນີ້. ໂດຍ. ຂໍມີສ່ວນໃດກໍມີແຕ່ຂໍແບ່ງຊື້ຫຍັງຊີ້ນະໄດ້. ແມ່ນ. ຄັນແບບຂໍແບບຢາກໄດ້ໂດຍທີ່ເພິ່ນເອົາໃຫ້ຊື່ນີ້ ໂອ້ຍ ເປັນໄປບໍ່ໄດ້ລະ ຍາກຊຸມື້ນີ້. ພີ່ນ້ອງກັນບໍ່ ຫຼືວ່າບໍ່ແມ່ນພີ່ນ້ອງ? ພີ່ນ້ອງ. ພີ່ນ້ອງ. ອໍ ເຮືອນຫຼັງນີ້ບໍ່? ໂດຍ. ຫຼັງທີ່ເຂົາເຈົ້າເຕະຕະກ້ອຢູ່ໜ້າບ້ານນີ້ບໍ່? ໂດຍ. ຄັນສົມມຸດເພິ່ນຊິຂາຍ ເພິ່ນຊິຂາຍເທົ່າໃດອັນນີ້? ສະເພາະຜູ້ເຮືອນຜູ້ຊານນີ້ ບໍ່ຮູ້ຕິ? ບໍ່ຮູ້. ເຮົາບໍ່ມີເງິນແລ້ວ ເຮົາບໍ່ຢາກຖາມເພິ່ນ. ໂດຍ. ບໍ່ກ້າຖາມ. ບໍ່ກ້າຖາມ. ຊຸເຈົ້ານີ້ມີລູກຈັກຄົນ? ສີ່ບໍ່? ຫ້າ. ຫ້າບໍ່? ຜູ້ຊາຍສອງ. ຜູ້ຊາຍຜູ້ນ້ອຍສຸດທ້ອງຫັ້ນເນາະ ຄົນໜຶ່ງນີ້ແມ່ນຍິງສາມ. ອໍ ໂດຍ ໂດຍ. ແຕ່ຊ່ຳນີ້ນີ້ເຂົ້າໂຮງຮຽນບໍ່ທັນແລ້ວ ຊ່ຳນີ້ຊິເປັນສາວແລ້ວ ຊິໄປເຂົ້າຍາມໃດບັດນີ້ນະ? ໃຫ້ແກ້ວຕາເຂົ້າຜູ້ດຽວ. ໂດຍ. ບໍ່ມີ ສະຫຼະໃຫ້ຜູ້ດຽວເຂົ້າເລີຍ. ໂດຍ. ຊຸມື້ນີ້ຄືແບບວ່າບໍ່ໄດ້ເຮັດໄຮ່ເຮັດນາ ກໍຕ້ອງຫາແຕ່ເຂົ້າ ໂດຍ ປອງກິນຢ່າງດຽວເດ້ເນາະ. ໂດຍ. ກິນເຂົ້າກິໂລ ຊື້ເຜັດແປ້ງນົວນີ້ແຫຼະ. ຊິແລ້ວມາປີກາຍນີ້ກໍຍັງໄຄກວ່ານີ້ ພີ່ນ້ອງເອີຍ. ມາປີນີ້ນີ້ ຜູ້ ປ້າ ມັນຍັງຫັກໝົດແລ້ວ. ໂດຍ ມັນເປັນນີ້ເບິດແຫຼະ. ໂດຍ. ແລ້ວພໍ່ກັບແມ່ນອນໃສນີ້ນະ? ນອນຢູ່ນີ້ແຫຼະ ມຸງ. ນອນຢູ່ນີ້. ໂດຍ. ໂດຍ ເບິ່ງມຸງເລີຍນີ້. ລູກສາວນອນຢູ່ພຸ້ນ. ໂດຍ ແມ່ນ. ເອົາ ຢູ່ພຸ້ນບໍ່ຊັ້ນ. ເອົາ ສະຫວັດດີເດີນາງເດີ. ໂດຍ. ປ້າ ເປັນສາວແລ້ວບັດນີ້ນະ. ໂດຍ. ໂດຍ. ບໍ່ໄດ້ເຫັນແຕ່ເຫິງ. ເປັນສາວແລ້ວ. ໂດຍ ມາພີ້ດີກວ່າເຮີ້ຍ. ອັນນີ້ລູກສາວກົກລາວ ພີ່ນ້ອງເອີຍ. ຈັກປີແລ້ວປີນີ້ນາງ? 15 ປີ. 15 ປີແລ້ວ. ອັນນີ້ 15 ອັນນີ້ເດ້ຊະ? ກໍປະມານ 13 ປີນັ້ນແຫຼະ. 13. ພິມນີ້ບໍ່ໄດ້ເຂົ້າໂຮງຮຽນເນາະ? ບໍ່ ບໍ່ໄດ້ເຂົ້າ. ໝາຍຄວາມວ່າໃນເຮືອນນີ້ມີແກ້ວຕາຜູ້ດຽວເຂົ້າ. ໂດຍ. ຖືວ່າເປັນຄົນພິເສດເຕີບເດ້ໂຕນະ. ອ້າວເນາະ ພີ່ນ້ອງບໍ່ໄດ້ເຂົ້າຈັກຄົນ. ອັນຜູ້ນີ້ເຈົ້າບໍ່ຢາກເຂົ້າໂຮງຮຽນບໍ່ຊະລູກ? ຢາກເຂົ້າ ບໍ່ມີເງິນ. ຢາກເຂົ້າແຕ່ບໍ່ມີລົດ. ໂດຍ. ຊິໄປພ້ອມກັນກໍບໍ່ໄດ້. ໄປບໍ່ໄດ້ ຄົນທີບມັນບໍ່ແພ້ກັນ. ໃຫຍ່ຄືກັນເດ້. ຄົນຊ່ຳກັນ. ອັນນີ້ແຕ່ກີ້ເຈົ້າໄດ້ຮຽນຢູ່ບໍ່ແຕ່ກີ້ນະ? ແຕ່ກີ້ກໍຮຽນ ຮຽນຢູ່ ຮຽນຢູ່ໃນບ້ານ ຢູ່ໃນບ້ານນີ້. ໂດຍ. ບໍ່ໄດ້ມີໝູ່ຍ່າງບໍ່? ບໍ່ມີໝູ່ຍ່າງບໍ່ໄປໂຮງຮຽນ? ມີແຕ່ຂີ່ລົດ. ໝູ່ມີແຕ່ຂີ່ລົດ. ໂດຍ. ຫາບໍ່ມີລົດແລ້ວບໍ່ໄດ້ໄປ. ບໍ່ໄດ້ໄປ ກໍບໍ່ມີເງິນແດ່ ກໍບໍ່ມີເງິນແດ່. ໂດຍ. ຊື້ເສື້ອຜ້າກໍບໍ່ມີ. ໂດຍ. ໃຊ້ແລ້ວແປ້ວນັ້ນ ຕະກີ້ເປັນແປ້ວຢູ່ບໍ່? ດີ. ບໍ່ເປັນເນາະ ໄຄຢູ່. ຄືວ່າແລ້ວຕອນນັ້ນນ້ອງເປັນ ນ້ອງຍັງນ້ອຍຢູ່ເນາະ ແບບວ່າອັນພີ່ນ້ອງ ເປັນຜີ ຜີເປັນ ຕອນນັ້ນນະ ໂອ້ຍ ເປັນຜີ. ແບບວ່ານ້ອງຍັງແບບວ່າຍັງນ້ອຍຢູ່ ແບບວ່າເຊວມັນຍັງດີຢູ່ ຄັນຜູ້ເຖົ້າເປັນແຜແລ້ວ. ອັນນີ້ຄົນທີໜຶ່ງ ຄົນທີສອງ ຄົນທີສາມ ສອງຄົນນັ້ນນະ ຜູ້ຊາຍເບິດເລີຍ. ໂດຍ. ຊຸມື້ນີ້ແບບວ່າເຂົ້າ ອັນວ່າກະສອບໜຶ່ງກິນໄດ້ຈັກມື້ເອື້ອຍ? ປະມານ 15 ມື້. 15 ມື້. ໂດຍ. ແລະໄຮ່ກໍບໍ່ໄດ້ເຮັດເລີຍເນາະ? ບໍ່ໄດ້ເຮັດ. ມີແຕ່ຊື້ເອົາຢ່າງດຽວເລີຍ. ໂດຍ. ພິມ ມື້ໃດຊິໄປເປັນສາວໂຮງງານນະນາງ ສົ່ງເງິນມາໃຫ້ພໍ່ກັບແມ່ຊື້ເຂົ້າກິນ. ຮະ? ໂອ້ຍ ໄປເລີຍ ບໍ່ຮູ້ຮອດໜັງສື. ບໍ່ເປັນໜັງສືກໍບໍ່ເປັນຫຍັງ ເພິ່ນກໍເອົາແຫຼະເນາະ ໄປຢູ່ໃນເມືອງນີ້ກໍສະຫຼາດເອງ. ຄັນຢູ່ນີ້ນີ້ ໂອ້ຍ ບໍ່ເປັນຫຍັງແຫຼະ ຄັນຢູ່ນີ້ນະ ຄັນໄປຢູ່ພຸ້ນແຫຼະກໍສະບາຍຢູ່ແຫຼະ. ແຕ່ວ່າຢູ່ບ້ານບາງຄູນນີ້ບໍ່ຄ່ອຍມີຄົນໄປໄທບໍ່ເອື້ອຍ? ບໍ່ເຫັນ ບໍ່ເຄີຍ. ບໍ່ມີຕິ? ບໍ່ມີ. ຄັນສົມມຸດວ່າຊິໄປໄທນີ້ກໍຕ້ອງມີພີ່ນ້ອງຢູ່ໄທເນາະ. ແມ່ນ. ເພາະວ່າເຮົາຊິໄປຕ່າງປະເທດນີ້ມັນກໍຄ່ອນຂ້າງຍາກຢູ່ເດ້ພີ່ນ້ອງ ເພາະວ່າເຮົາບໍ່ມີພີ່ນ້ອງເລີຍນີ້ ກໍບໍ່ຮູ້ວ່າເຮົາໄປຕອນແລກຊິໄປພັກຢູ່ນຳໃຜ ແຕ່ອາໄສນຳໃຜຫັ້ນນະ. ແຕ່ວ່າບາງຄູນນີ້ບໍ່ມີເລີຍບໍ່ເອື້ອຍ? ບໍ່ມີເລີຍ. ບັດແຖວບ້ານເຮົາບັດມີແຕ່ຄົນ ມີແຕ່ໄປໄທຢ່າງດຽວເດ້ ຂ້າມໄປໄທໄປມາເລນະ ເຂົາເຈົ້າຊິໄປແບບນັ້ນ. ແຕ່ວ່າຢູ່ນີ້ນີ້ໄປເຕັມທີ່ກໍວຽງສະຫວັນນີ້ເນາະ. ໂດຍ. ກໍບໍ່ມີໃຜໄປ ແຖວວຽງກໍບໍ່ມີໃຜໄປ. ຜູ້ສາວຜູ້ບ່າວບ້ານນີ້ກໍສ່ວນຫຼາຍເຂົາເຈົ້າຢູ່ບ້ານນີ້ຕິ? ໂດຍ. ບໍ່ມີໃຜໄປ. ໂດຍ ໂດຍ ໄປວຽງກໍບໍ່ຄ່ອຍມີຄົນໄປຕິ? ໂດຍ. ຕາຍ ມັນຊິພໍກິນໄດ້ບໍ່ເຊີຍ? ໂດຍ ຫາແຕ່ໜໍ່ໄມ້ ໄປຫາຢູ່ບໍ່ພິມໂຕກະ? ພິມ ໄປຫາ ໜໍ່ໄມ້. ຫາໜໍ່ໄມ້ກໍຕາກຢູ່ເຮືອນມັນຫັ້ນ. ອໍ ອັນນີ້ເປັນຄົນຮັບຜິດຊອບຕາກຢູ່ເຮືອນ. ໂດຍ. ພິກໜໍ່ໄມ້ຢູ່ເຮືອນໂຕນີ້ນະ. ໂດຍ. ອັນນີ້ນີ້ຄືພາກັນໄປຫາ. ໂດຍ. ແລ້ວຄືຊຸມື້ອ້າຍກໍເຮັດໜັກໄດ້ຢູ່ບໍ່? ພໍໄດ້ຢູ່ບໍ່? ກໍພໍໄດ້ຢູ່ ພໍໄປຫາບໍ່ໄດ້ແບກໜັກຫັ້ນແຫຼະ ຄັນວ່າແບກໜັກຄື ປີເຮົາກິນຮາກຢາຫັ້ນກໍມັນໄຄໆ ແບບເຮົາເຮັດໜັກກໍໄດ້ຢູ່ ແຕ່ປີນີ້ມັນບໍ່ໄດ້ກິນຢາ ບໍ່ມີຢາ ບໍ່ມີເງິນຊື້. ບໍ່ມີຮາກໄມ້ນັ້ນ ອັນທີ່ວ່ານ້ອງເອົາມາໃຫ້ນະບໍ? ໂດຍ ແມ່ນແຫຼະ. ຮາກໄມ້ທີ່ວ່າມັນກິນແລ້ວມັນເລີ່ມດີຂຶ້ນມານີ້ ໂຕທີ່ເຮົາເອົາມາໃຫ້ຕອນນັ້ນບໍ? ໂດຍ ແມ່ນ. ແຕ່ວ່າຕອນນີ້ມັນເລີ່ມກັບມາອີກແລ້ວ. ແມ່ນ. ປີເຮົາກິນຮາກໄມ້ແບບຕົ້ນໂຕມັນເບົາ ເຮົາເຮັດໜັກກໍມັນແບບທຳມະດາແດ່. ຕອນນັ້ນຈັກໝໍ້ເຮົາເອົາມາໃຫ້ເຈົ້າ? 10 ໝໍ້ 10 ມັດອັນນີ້. 10 ມັດເນາະ. ໂດຍ ແມ່ນແຫຼະ. ແຕ່ວ່າກິນແລ້ວມັນເບົາຂຶ້ນເລີຍ. ໂດຍ ແມ່ນ. ບໍ່ເປັນຫຍັງ ຄັນວ່າເຮົາຂຶ້ນມາທ່ຽວໜ້າ ຄັນເຮົາມີໂອກາດ ເຮົາຊິແວະໄປຊື້ມາໃຫ້ອ້າຍອີກກໍໄດ້. ໂດຍ. ເພາະວ່າເຮົາ ວ່າເຮົາຊື້ມາຢູ່ ເຮົາປະໄວ້ຢູ່ນີ້ ບໍ່ຮູ້ວ່າເພິ່ນກິນຫຼືຍັງນີ້ນະ. ດຽວຊິໂທຖາມເພິ່ນເດີ ເພາະວ່າເຮົາເອົາມາໃຫ້ແມ່ຮັກເຮົາຢູ່ອັນຕະຫຼາດນີ້ ຢູ່ຕະຫຼາດເຊໂປນນີ້. ແຕ່ຢ້ານລາວບໍ່ໄດ້ກິນ ຄັນລາວບໍ່ໄດ້ກິນກໍຊິເອົາມາໃຫ້ອ້າຍກິນຫັ້ນນະ. ເພາະວ່າຄັນວ່າມັນກິນແລ້ວມັນດີແດ່ນະ. ແຕ່ວ່າມັນດີແມ່ນບໍ່ອ້າຍ? ມັນຖືກຢູ່ເນາະ. ມັນໄຄໆນະ ສົມມຸດມັນມີຫຼາຍ ບາງທີກໍດີ. ແຕ່ວ່າມັນຄັນມີຫຼາຍອີ່ຫຼີ ປະມານ 30 ໝໍ້ຈັ່ງຊີ້ ຈະວ່າເຊົາເລີຍບໍ່ຈັກເຮົາເນາະ. ໂດຍ ແມ່ນ. ເວົ້າງ່າຍວ່າຖືວ່າຖືກຢູ່ອ້າຍນະ. ຖືກຢູ່. ກໍຖືວ່າໂອເຄຂຶ້ນຢູ່ເນາະ. ເຮົາກໍເຮັດວຽກກໍທຳມະດາ ແບບມັນເມື່ອຍໆ ມັນປົກກະຕິທຳມະດາເນາະ. ອໍ ເຮັດໜັກເຮັດຫຍັງກໍເຮັດໄດ້. ແຕ່ປີນີ້ເລີ່ມມາ ປີນີ້ນະມັນ ມັນເລີ່ມມັນຈະເປັນແລ້ວ. ມີອັນຮາກໄມ້ມັນກິນ ມັນຈະເລີ່ມເຈັບ. ເລີ່ມເຈັບຫຼັງເຈັບຫຍັງອີກແລ້ວ. ບໍ່ ຄັນຊັ້ນເພິ່ນວ່າມັນຖືກກະ ຄັນລາວບໍ່ທັນໄດ້ກິນແລ້ວ ເຮົາຊິເອົາມາໃຫ້ເຈົ້າກິນກ່ອນ ມື້ໜ້າຄັນວ່າເຮົາມີເວລາແລ້ວ ເຮົາຊິແວະເຂົ້າໄປເອົາມາໃຫ້. ໂດຍ ຄັນວ່າມັນດີມັນເຊົາກໍຍັງວ່າພໍໄດ້ໄປຫາໜໍ່ໄມ້ໜໍ່ຫວານມາ. ໂດຍ. ຂາຍພໍໄດ້ຊື້ເຂົ້າໃຫ້ລູກກິນເດ້ນະ. ໂດຍ ກຳລັງກິນໄດ້ຊ່ຳນີ້ເນາະ. ໂດຍ. ໂອ້ຍ ກິນ ຕື່ນເຊົ້າມາແລ້ວກໍປັ້ນເຂົ້າແລ້ວແຫຼະ ກໍບໍ່ໄດ້ຊອກ. ປັ້ນໃຜປັ້ນມັນ ວ່າແຕ່ມີເຂົ້າຢູ່ໃນຕິບແລ້ວກໍກິນ ແລ້ວກໍໄປໂຮງຮຽນໃຜໂຮງຮຽນມັນເນາະ. ໂດຍ. ໄປໃຜໄປມັນ. ແຕ່ອັນນີ້ຮັບຜິດຊອບອັນຍ່າງ. ໂດຍ. ປອກແລ້ວກໍ ອັນນີ້ໜໍ່ໄມ້ຟາງບໍ່ເອື້ອຍ ຫຼືໄມ້ຫຍັງ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ອໍ ໜໍ່ໄມ້ໄຜ່. ໂດຍ. ຄັນໜໍ່ໄມ້ອັນໄລ່ຫຍັງຊິເຮັດບໍ່ໄດ້ເນາະ. ບໍ່ໄດ້ ມັນນ້ອຍ. ເຂົາບໍ່ຊື້ໜໍ່ໄມ້ນ້ອຍ ເຂົາຫາຊື້ແຕ່ໜໍ່ໄມ້ໄຜ່ ເຂົາຊື້ ໜໍ່ໄມ້ໄຜ່ ໜໍ່ໄມ້ຟາງເອົາບໍ່? ໜໍ່ໄມ້ຟາງເຂົາເຈົ້າເອົາ. ໜໍ່ໄມ້ຟາງບໍ່ໄດ້ເອົາ ເຂົາບໍ່ຊື້. ອໍ ມັນບໍ່ງາມເດ້. ໂດຍ ໜໍ່ໄມ້ໄຜ່ອັນແດງໆ ອັນເຫຼືອງໆນະບໍ່? ໂດຍ. ແບບວ່າ ຄືເຂົາເອົານີ້ ເຂົາເອົາແຕ່ຍອດມັນແມ່ນບໍ່? ອັນນີ້ມັນ ຂໍ້ມັນເຂົາບໍ່ໄດ້ເອົາບໍ່? ເອົາໝົດຫັ້ນແຫຼະ. ເອົາ ເອົາກໍອ່ອນໆຫັ້ນແຫຼະ ໂຕມັນແກ່ແລ້ວກໍເຮົາກໍຕັດຖິ້ມ. ເວົ້າງ່າຍວ່າ ເຮົາເອົາມາຕ້ອງຜ່ານນີ້ບໍ່ເອື້ອຍ ຫຼືວ່າແນວໃດ? ແມ່ນ. ແມ່ນ. ເຮົາຕ້ອງຊ້ອມໃຫ້ມັນລະອຽດ. ປອກຊ້ອມລະອຽດຄັກແນ່ ແລ້ວຈັ່ງໄປຍ່າງ. ໂດຍ. ຍ່າງໃຫ້ມັນແຫ້ງແລ້ວຈັ່ງມາເກັບໃສ່ຖົງ. ໂດຍ. ເມື່ອຍບໍ່ພິມ? ເມື່ອຍຢູ່. ໃຄຢູ່ບໍ່ໄດ້ໄປບຸກປ່າໜໍ່ໄມ້ໃຫ້ຍຸງຄົບປານໃດ. ພີ້ຄົນລຳບາກແມ່ນພີ້ ນີ້ໆໆ ນັກແກ້ວຕາເນາະ. ໂດຍ. ໄປຕະຫຼອດເດ້ເນາະຫຼານໂຕເນາະ. ໄປຕະຫຼອດ. ສ່ວນຫຼາຍກໍສາມຄົນແມ່ລູກ. ໂດຍ. ຄືອ້າຍນີ້ກໍຊ່ວງຫຼັງໆມານີ້ກໍເລີ່ມເຈັບແລ້ວ ກໍເລີຍບໍ່ໄດ້ຄ່ອຍໄປເນາະ. ແມ່ນ. ເອົາ ເຂົ້າຂັ້ນຕອນນີ້ ມື້ໃດຊິເຮັດເຮືອນໃໝ່ນີ້? ບໍ່ ບໍ່ໄດ້ຂອງເຮັດແລ້ວ ບໍ່ໄດ້ຂອງແລ້ວ ໄມ້ກໍບໍ່ມີ. ສະໄໝນີ້ກໍຍາກແລ້ວ ໄມ້ໝົດແລ້ວ ບໍ່ມີແລ້ວ. ເວົ້າງ່າຍວ່າ ໂອກາດຊິໄດ້ເຮືອນໃໝ່ນີ້ຍາກເນາະ. ຍາກແລ້ວ. ຊິໄດ້ໂຮມໃໝ່ຢູ່ເປັນປີພຸ້ນໃດ໋ ຕັດເທື່ອລະລຳ ເທື່ອລະລຳ. ໂຕບໍ່ຢາກໄດ້ເຮືອນໃໝ່ບໍ່ພິມ? ຢາກໄດ້ ຢາກໄດ້. ອັນນີ້ນີ້ຄືຫຼັງເກົ່າແຕ່ກີ້ແມ່ນບໍ່ອ້າຍນີ້ນະ? ໂດຍ. ອັນໂຕນີ້ນະ ນ້ອຍ ໂຕນີ້ນະ ອັນວ່າເຮັດໄດ້ຈັກປີແລ້ວໂຕນີ້? ກໍ 3-4 ປີພຸ້ນລະ. 3-4 ປີ. ບໍ່ດົນກະລຸ ກໍລຸແລ້ວ ເບິ່ງມອດກິນໝົດແລ້ວ. ໂດຍ. ມອດກິນ ມັນຫັກ ມັນດອກ. ສາມສາວນີ້ນອນໃສ ສາມສາວນີ້? ນອນຫັ້ນແຫຼະ. ນອນ ສາມສາວນອນຢູ່ພຸ້ນ. ໂດຍ. ລູກໆນອນຢູ່ພຸ້ນເບິດເລີຍ. ໂດຍ. ພໍ່ກັບແມ່ນະນອນຢູ່ນີ້. ໂດຍ. ບໍ່ໄດ້ມາຢ້ຽມແຕ່ເຫິງເລີຍ ນຶກວ່າມີເຮືອນໃໝ່ຄືສາວຕູນ. ບໍ່ມີວາສະໜາເຮັດ. ໂດຍ. ເພິ່ນບໍ່ຢາກແບ່ງມາໃຫ້ຊ່ອຍນ້ອງພິມແດ່ບໍ່ ນ້ອງພິມເນາະ? ເບິ່ງແດ່ນີ້ນະ ຝົນຕົກມາກໍຮົ່ວ ອັນນີ້ພີ່ນະ ພີ່ນ້ອງເອີຍ ຢູ່ຊົມບໍ່ໄດ້ຜູ້ໃດທາງນີ້ເນາະ ອ້າຍເນາະ. ໂດຍ. ເບິ່ງນີ້ກໍຢູ່ບໍ່ໄດ້ ມຸງແຕ່ຜ້າບັດໃນມຸງ. ໂດຍ. ອັນໝ່ອງເຮັດກິນຢູ່ໃສຫັ້ນນີ້ນະ? ເຮັດໃນກອງຕະລາງ. ອໍ ຄັນຊິເຮັດກິນລົງໄປເຮັດຢູ່ຂ້າງລ່າງພຸ້ນ. ໂດຍ. ສົມມຸດວ່າເວລາຝົນຕົກ ເອົາ ຝົນຕົກແຫຼະ ສົມມຸດວ່າຝົນຕົກ ມັນຊິບໍ່ຍາກບໍ່ ອ້າຍ ແລ່ນຂຶ້ນແລ່ນລົງເຮັດກິນນີ້? ຍາກ. ໂອ້ຍ ຍາກແລ້ວ ປຽກໝົດ ປຽກໝົດ. ເພາະວ່າຢ່າງພີ່ນ້ອງເອີຍ ທາງເທິງນີ້ກໍຍ້ອຍລົງໄປຂ້າງລ່າງ ຂ້າງລ່າງກໍປຽກຄືກັນ. ໂດຍ. ປຽກໝົດ. ຄັນວ່າໜ້າແລ້ງກໍພໍຢູ່ແດ່ເນາະ ຄັນໜ້າຝົນນີ້ຕິ ມັນອຸກເດ້ພີ່ນ້ອງເອີຍ. ອັນນີ້ມັນເປັນໄມ້ແມ່ນບໍ່ອ້າຍ? ໂດຍ ໄມ້ ໄມ້ພາງ. ໄມ້ພຸງ ໄມ້ອັນນັ້ນເລີຍ. ໄມ້ພາງ ໄມ້ພຸງນີ້ບໍ່? ໂດຍ. ໂດຍ. ເອົາມາສັບໆ ແລ້ວກໍເອົາມາອັນເປັນ ມຸງ ອີຫຍັງເອີຍ ມຸງເຮືອນ. ຈັກປີມັນຈັ່ງຫຼອກອ້າຍ ຂໍອະນຸຍາດຖາມ? 5 ປີ. ປະມານ 5 ປີ. ແຕ່ຫຍ້ານີ້ໄດ້ຈັກປີຫຍ້າ? ຫຍ້າປະມານ 3 ປີ 2 ປີເນາະ. ອັນນີ້ມັນຊິດີກວ່າຫຍ້າແມ່ນບໍ່? ເອີ ຊິດີກວ່າຫຍ້າ. ແຕ່ວ່າໂຕນີ້ນີ້ຮົ່ວບໍ່ອ້າຍ ຮົ່ວບໍ່? ຄັນມັນຍັງດີ ຄັນມັນຍັງດີກໍບໍ່ໄດ້ຮົ່ວປານໃດ ມັນດີ. ຄັນສົມມຸດວ່າມັນຍັງໃໝ່ໆເລີຍນະ ບໍ່ຮົ່ວບໍ່? ໂດຍ. ກໍບໍ່ໄດ້ຮົ່ວປານໃດ ມັນຮົ່ວຢູ່ ແຕ່ທຳມະດາ ມັນໃໝ່ແຕ່ວ່າເຮັດ. ໂດຍ ໂດຍ. ເວົ້າງ່າຍຄືຊຸມື້ນີ້ຫາຊື້ເຂົ້າໂລກິນ. ໂດຍ. ແມ່ນ. ຊື້ແຕ່ເຂົ້າກິໂລ ຂາຍໜໍ່ໄມ້. ເວົ້າງ່າຍ ວານນີ້ກໍໄດ້ 5 ໂລຫັ້ນເດ້. ຂາຍວານນີ້ກໍໄດ້ 5 ໂລ. ອັນນັ້ນບໍ່ ອັນນັ້ນບໍ່? ພໍໄດ້ໃຫ້ພິມນອນໝູນມື້ແລງ. ເອົ້າ ເນາະ ຄິດວ່າຊິຮຽນຮອດ ມ.ໃດເຮີ້ຍ? ກໍຫ້ອງ ປ.5. ບໍ່ມີເງິນເລີຍ. ຮອດ ປ.5 ເລີຍຊິອອກ. ໂດຍ. ບໍ່ໄດ້ຄິດຈະຮຽນຮອດ ມ.ຕົ້ນບໍ່ລູກ? ຢາກຮຽນຢູ່ແຕ່ບໍ່ມີເງິນ. ຢາກຮຽນຢູ່ແຕ່ບໍ່ມີເງິນ. ໂດຍ. ຢູ່ ມ.ຕົ້ນນີ້ ຢູ່ ມ.ຕົ້ນນີ້ກໍຢູ່ບ້ານນີ້ຄືເກົ່າລະຫວາ ນາບໍ່ນີ້ລະຫວາ? ບ້ານນາບໍ່. ເວົ້າງ່າຍວ່າຢູ່ບ້ານນາບໍ່ນີ້ຮອດ ມ.4 ບໍ່? ຮອດ ມ.7 ເລີຍບໍ່ນາງ? ຮອດ ມ.7 ຫຼືຮອດ ມ.4? ມ.7. ມັນກໍບໍ່ໄດ້ໄປໄກນີ້ ຄັນສົມມຸດວ່າຮຽນຕໍ່ຈົບ ປ.5 ກໍຂຶ້ນ ມ. ກໍຮຽນຢູ່ນາບໍ່ຄືເກົ່າແມ່ນບໍ່? ແມ່ນ. ແຕ່ວ່າເງິນຫັ້ນແຫຼະ ການໃຊ້ຈ່າຍນັ້ນເນາະ. ເງິນລົດໄປອັນນັ້ນມັນຍາກ. ໂດຍ. ຍ່າງຕະຫຼອດຢູ່. ຄືໝູ່ບັດຂີ່ລົດຖີບໄປ ຜູ້ນ້ອຍໆນີ້ຍັງສະຫຼະເລີຍ. ເອີຍ ເປັນສາວມາ ຜູ້ບ່າວແຊັດມາຫາ ຊິຕອບເຂົາບໍ່ໄດ້ອີກແຫຼະ ຊິແລ່ນຖາມໝູ່ອີກແຫຼະ. ຄັນສົມມຸດວ່າເອື້ອຍບໍ່ຢູ່ ເອົາ ຜູ້ບ່າວແຊັດມາ ໂຕຊິຕອບເຂົາຈັ່ງໃດ? ອັດສຽງໄປເລີຍບໍ? ຂ້ອຍອ່ານໜັງສືບໍ່ເປັນນີ້ເນາະ. ເວົ້າສຽງມາຊິວ່າເລີຍເນາະຫຼານເນາະ. ອັນນີ້ປີ ອັນນີ້ນີ້ຄັບ ອັນນີ້ນີ້ຊິຫ່າງຄົນລະປີບໍ? ຫຼືວ່າຫ່າງກັນຈັກປີອ້າຍ? 2 ປີ. 2 ປີ. ແຕ່ວ່າຊິສ່ຳກັນແຫຼະ ແກ້ວຕາ. ໄວ້ເດີນາງເອີຍ ນ້ອງໃຫຍ່ຖ້ວມຫົວໄດ້ຈັກໜ້ອຍຫັ້ນນະ ທຸກຫາໜໍ່ໄມ້ຫຼາຍເນາະ. ໄດ້ຫຍັງຈະກິນມື້ນີ້? ບໍ່ໄດ້ກິນຫຍັງ. ກິນແກງໜໍ່ໄມ້. ກິນແກງໜໍ່ໄມ້. ກິນແກງໜໍ່ໄມ້ອີກແລ້ວ. ໜໍ່ໄມ້ນີ້ຄືຂາປະຈຳເລີຍນະເນາະ. ໂດຍ. ເວົ້າງ່າຍໆວ່າແຕ່ລະມື້ນີ້ຂາປະຈຳນີ້ຄືໜໍ່ ເຈົ້າ. ກິນແກງໜໍ່ໄມ້ກັບເຂົ້າເຈົ້າ ຫຸງເຂົ້າເຈົ້າ. ໂດຍ. ເຂົ້າຫວຽດຫັ້ນແຫຼະ. ໂດຍໆ ເວົ້າພື້ນວ່າຍາມນີ້ກໍບໍ່ແມ່ນແຕ່ເຮົາຫາຜູ້ດຽວເນາະ ໜໍ່ໄມ້ກໍໄດ້ ຫຼາຍຄົນຫາ ຫຼາຍຄົນຫາ ແລ້ວບັດນີ້ແຫຼະ ມັນນັ້ນວ່າ ເອົາໄປຂາຍກໍບໍ່ແມ່ນຊິໄດ້ເປັນລາຄາເດ້ພີ່ນ້ອງເອີຍ ຖືກໆຊະລະ. ບາງຄົນເຂົາເຈົ້າບໍ່ຮູ້ຈັກ ແຮ່ງຄັກຕໍ່ເຮົາຕໍ່ແລ້ວຕໍ່ອີກຢູ່. ຫາກຍາກເດ້ ນ້ຳຫຼາຍ ນ້ຳຖ້ວມໝົດກໍໄຜ່ຫັ້ນ. ຕອນນີ້ນະຄືນ້ຳຝົນຕົກມາແລ້ວນ້ຳຖ້ວມ. ໂດຍ. ບ້ານວັງຄູນນີ້ເຄີຍບໍ່ ແບບວ່ານ້ຳຍື່ງຂຶ້ນມາຖ້ວມຮອດບ້ານນີ້? ບໍ່ ບໍ່ເຄີຍ. ຮອດພຸ້ນ ຮອດແຕ່ ຮອດແຕ່ເຊ. ຮອດແຕ່ອັນນັ້ນເດ້ ພູອັນນັ້ນ ຄ່ອຍໆມາໜຶ່ງຫັ້ນບໍ່. ຢູ່ບ້ານວັງຄູນນີ້ໝາຍຄວາມວ່າສູງເຕີບເນາະ ສູງກວ່າໝູ່ນະເຂດນີ້ນະ. ໂດຍ. ຄັນວ່າຖ້ວມບ້ານວັງຄູນນີ້ແຖວເຊໂປນນີ້ຕາຍເບິດ. ເອົານ້ຳທາງເລກ 9 ນີ້ຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ແຕ່ວ່າສອງສາມມື້ມານີ້ຝົນກໍແຮງອີ່ຫຼີ ວ້າ ມື້ເຊົ້ານີ້ຈົນວ່າໄຟດັບເບິດ. ຢູ່ບ້ານນີ້ດັບບໍ່ ໄຟມື້? ດັບຄືກັນ. ໂດຍ ໂດຍ. ບໍ່ໄດ້ມີຫຍັງມາຝາກກິນບໍ່ ໝີ່? ກິນບໍ່? ກິນກໍລົງມາໄປ ໄປເອົາໝີ່ ມາຢ້ຽມພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວ ຍັງຄືເກົ່າຢູ່. ຍັງຄືເກົ່າ. ຫາຜົວລວຍໆເລີຍນາງເດີ ໃຫ້ເຂົາມາເຮັດເຮືອນໃຫ້ ຊິເປັນສາວເດ້. ໂອ້ ເນາະ ຕົກລົງນີ້ກໍພໍແຮງອີກແລ້ວນີ້. ອັນນີ້ນີ້ເຮືອນອັນວ່າໄວ້ໃຫ້ທາງນ້ອງແກ້ວຕາ ສາວພິມ ແລ້ວກະນ້ອງໆເພິ່ນນອນ ພີ່ນ້ອງເອີຍ ຫຼັງນີ້ ກໍເລີ່ມຊິຮົ່ວແລ້ວລະ ເບິ່ງນີ້. ບໍ່ໄດ້ມາຢ້ຽມແຕ່ເຫິງເລີຍ ມາຕັ້ງແຕ່ລຸງເຈາະນ້ຳໃຫ້ອີ່ຫຼ້າເພິ່ນແຕ່ກີ້. ໃຜນາງຊື້ລົດຖີບມາໃຫ້ເຈົ້າບໍ່ລູກ? ໃຜຊື້ລົດຖີບມາໃຫ້ເຈົ້າແຕ່ກີ້? ລຸງເຮີ. ແມ່ນບໍ່? ແມ່ນ. ແມ່ນບໍ່? ແມ່ນລຸງມາຊື້ມາໃຫ້? ແມ່ນ. ຍັງຈຳໄດ້ຢູ່ເນາະ? ໂດຍ. ເອົາ ເບິ່ງ ເອົາມາມ່າກ່ອນພີ່ນ້ອງເອີຍ ເພາະວ່າຝົນຕົກ. ໂດຍ ຕັ້ງໃຈຮຽນ. ໂດຍ. ມາຝາກ ມາຢ້ຽມເພິ່ນພີ່ນ້ອງເນາະ ບໍ່ໄດ້ມາແຕ່ເຫິງແລ້ວ ອີ່ຫຼ້າເພິ່ນ. ເຮືອນລາວກໍໝຸ່ນເບິດແຫຼະ ເຮືອນຫຼັງອັນທີ່ພໍ່ກັບແມ່ລາວນອນ. ນ້ອງເພິ່ນ ມີແຕ່ວ່າຊິບອກອ້າຍກັບເອື້ອຍເພິ່ນແຫຼະ ມີແຕ່ວ່າຊິເດີນທາງກ່ອນພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ພີ່ນ້ອງເອີຍເນາະ. ເອົາ ໂດຍ ອ້າຍເອີຍ ເອື້ອຍເອີຍ ເຮົາເມືອເດີຊັ້ນເດີ. ໂດຍ ໂດຍ ໂດຍ. ປ້າ ໝຸ່ນເບິດແຫຼະ ພິມເອີຍ ໄປຫາທຳງານເດີນາງ ມາເຮັດເຮືອນໃໝ່ເດີ. ໂອ້ ຫຼັງເຮືອນນ້ອງເພິ່ນພີ່ນ້ອງເອີຍ ໝຸ່ນເອເລ່ເລີຍ. ຝົນຕົກມາຊະບໍ່ມີໝ່ອງຢູ່ພຸ້ນແຫຼະນີ້ເນາະ. ເອົ້າ ສຳລັບຄລິບນີ້ກໍມາຢ້ຽມມາຢາມນ້ອງແກ້ວຕາ ແລ້ວກໍເຮືອນອີ່ຫຼ້າພິມເພິ່ນ ເປັນສາວເບິດແຫຼະເນາະພີ່ນ້ອງເນາະ. ບໍ່ໄດ້ມາແຕ່ເຫິງເຕີບ ລຸງກໍໄດ້. ເອົ້າ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ໄປແລ້ວ ບາຍບາຍ ສະບາຍດີເດີ.